ລະການແຂ່ງຂັນໃນຮອບນີ້ເນາະ ຈະເປັນການແຂ່ງຂັນຊິງຊະນະເລີດທີມຜູ້ຍິງອາຍຸບໍ່ເກີນ 16 ປີເນາະ ເຈີກັນລະຫວ່າງທີມກະປູຄຳ ແລະ ທີມໄລອອນ. ຊິເສຍເສັ້ນນຳໂພນີ້ກໍພໍແຮງ. ເປັນການເປີດບານຂອງທີມກະປູຄຳເນາະ ໃຫ້ລະອອນໄດ້ບວກ ຕອນນີ້ເບີ 25 ຮັບໄດ້ແລ້ວ ຖືກດຶງຂາແລ້ວເພິ່ນວ່າ ໄປບໍ່ໄດ້ ໄປບໍ່ໄດ້ ດັນຢ່າງດຽວ. ປ່ຽນບານມາເປັນທາງກະປູຄຳໄດ້ຄອງບານ. ກຳມະການວ່າໄປບານນ້ອງອອນຂອງທີມໄລອອນເນາະ ແຕ່ຈະເປັນທີມກະປູຄຳ ໄດ້ໃສ່ບານເຂົ້າໄປໃນສະກຳ. ອອກມາແລ້ວເນາະຕອນນີ້ ໂອ້ໂຫຍ ສອງເຈີໜຶ່ງ ຕອນເມື່ອກີ້ນີ້ ເອົາຈັ່ງໃດ ສົ່ງບໍ່ສົ່ງ ເອີຍ ສົ່ງເນາະ ແຕ່ວ່າພາດໜ້ອຍໜຶ່ງ ບໍ່ເປັນຫຍັງ ເພິ່ນວ່າຮັກສາບານໄວ້ໄດ້ຢູ່. ໄປແລ້ວເບີ 4 ເຮົາ. ໄປແລ້ວເບີ 3 ເບິ່ງໄດ້ຫຼຸດບໍ່ຫຼຸດ ຫຼຸດບໍ່ຫຼຸດ ໂອ້ຍ ງາມຫຼາຍເມື່ອກີ້ນີ້ ໂອ້ຍ ໜ້າຈະລົງເນາະ ໜ້າຈະລົງເມື່ອກີ້ນີ້ ປ່ຽນມາເປັນໄລອອນໄດ້ຄອງບານແທນ. ໂອ້ໂຫຍ ຕຳໄດ້ດີຫຼາຍເນາະ. ຕຳແລ້ວຕ້ອງໝູນອອກນະ ກຳມະການວ່າ. ເບີ 25 ເຮົາໄປແລ້ວ ຕຳໄປແລ້ວ. ໃຫ້ຕົວໃຫຍ່ຕຳໄປອີກບາດໜຶ່ງເພິ່ນວ່າ. ນ້ອງເບີ 3 ເຮົາວ່າຈັ່ງໃດ? ຖືກດັກຂາແລ້ວ ລົ້ມລົງໄປ. ສົ່ງອອກໄປຫາຕົວໃຫຍ່ ຕົວໃຫຍ່ເຮົາຈັ່ງໃດ? ຕຳບໍ່? ຕຳແນ່ນອນ. ຕາມແນ່ນອນເອື້ອຍ ມົນໄປໄດ້ບໍ່? ຖືກດຶງຂານະ ຕອນນີ້ຮັກສາບານໄວ້ຢູ່ ເພິ່ນວ່າ. ເປັນຫຼັກແລ້ວ ຕົວສະຫາຈ່າຍອອກໄປທາງນອກ. ມາແມ່ ເພິ່ນວ່າມາແມ່ ມາແລ້ວໄດ້ບໍ່? ໄປຮອດບໍ່? ໂອ້ຍ ຖືກກ່ອນເລີຍ ວິງໃດ ປີກເຮົາ ໄປໄດ້ບໍ່? ໄປບໍ່ລອດເນາະ ຖືກດັກໄດ້ ກັບຄືນມາ. ກຳມະການເປົ່າເອົາອອກເສັ້ນກ່ອນເນາະ. ໂອ້ໂຫຍ ບອກວ່າຂຶ້ນໄວແລ້ວໄດ້ປຽບອີ່ຫຼີເນາະ. ຂຶ້ນແລ້ວ ຂຶ້ນໃສ່ແລ້ວຈັ່ງໃດ? ຮອດປີກແລ້ວ ແທັກໂກ້ໄດ້ບໍ່? ແທັກໂກ້ລົງໄປແລ້ວ ໝູນກັບມາທາງຕົວເອງ ເພິ່ນວ່າ ສ້າງຂຶ້ນໄປອີກ ວ່າຈັ່ງໃດ? ເປັນຫຼັກແລ້ວ ຕອນນີ້ຂຶ້ນໄປເບີ 10 ເອົາໝູນໄປໄດ້ບໍ່? ເບີ 3 ທາງກະປູຄຳເຮົາ ໝູນໄປ ສາມຄົນເນາະ ຮຸ່ງໃສ່ເພິ່ນ ເພິ່ນວ່າ. ໄປແລ້ວເນາະ ລັກບານໄດ້ແລ້ວ ເປັນໃດ ໄປຮອດຊ້າຍຫຼືບໍ່? ມາລຸ້ນກັນຮອບນີ້ ໂອ້ຍ ກຳມະການເປົ່າໃຫ້ເປັນບານໃໝ່ຂອງທີມໄລອອນເນາະຕອນນີ້. ເປັນບານສະກ້ຳເນາະ ກະປູ ຂໍອະໄພ ໄລອອນເລືອກເປັນບານສະກ້ຳໃຫ້ແຕ່ທີມຕົວເອງ. ມາແລ້ວ ວ່າຈັ່ງໃດ? ໂອ້ໂຫຍ ແລະເປັນທຣາຍຂອງທີມໄລອອນ. ມັນເຫຼື້ອມຕາແລ້ວມັນບໍ່ເຫັນ ແສບຕານຳ ອັນນັ້ນວ່າຊິຕາຍ. ບໍ່ເຂົ້າເນາະ ໜ້າເສຍດາຍ. ຊື່ປະຕູເນາະ ແຕ່ວ່າແຮງບໍ່ເຖິງເນາະ. ຕອນນີ້ໄລອອນມີຢູ່ 5 ຄະແນນ ແລະ ກະປູຄຳມີຢູ່ 0 ຄະແນນ. ແລະ ເປັນການໄດ້ບຸກຂອງທີມໄລອອນເນາະ ຕອນນີ້ຖືກດຶງຮັກສາບານໄວ້ໄດ້ຢູ່. ຈ່າຍອອກໄປ ຫາຕົວໃຫຍ່ ຕົວໃຫຍ່ເຮົາຕາມ ຕາມບໍ່? ຕາມເນາະ. ໂອ້ໂຫ ຊົ່ວຈະລົງເນາະ ເພິ່ນວ່າ ບໍ່ແມ່ນຂອງງ່າຍເລີຍ. ກຳມະການໃຫ້ຫຼິ້ນເນາະຕອນນີ້. ມາແລ້ວ ກະປູຄຳເຮົາ ວ່າຈັ່ງໃດ? ສົ່ງຫຼືບໍ່ສົ່ງ? ບໍ່ສົ່ງເນາະ ເບີ 13 ເຮົາ. ວ່າຈັ່ງໃດ? ໄປຮອດຫຼືບໍ່ຮອດ? ຫາເບີ 9 ແລ້ວ ເບີ 9 ເຮົາລັອກ. ຮອດເບີ 8 ແລ້ວ ເບີ 8 ເຮົາຈັ່ງໃດ? ເບີ 10 ເຮົາ ໂອ້ຍ ລະລົງໄປແລ້ວ ບໍ່ທັນເນາະ ເພິ່ນວ່າລັກບໍ່ທັນ ເປັນລັກ ສົ່ງໄປຫາເບີ 9 ອີກ ເບີ 9 ລັອກອອກໄປ ຖືກຕຳແລ້ວລົງໄປອີກ. ແລະ ທຣາຍສຳລັບທີມກະປູຄຳເນາະ. ເອົ້າ ເຈຍເຮຍ. ແລະ ກະປູເຕະເຂົ້າໄປເນາະ ຕອນນີ້ກະປູມີຢູ່ 7 ຄະແນນ ແລະ ອອນມີຢູ່ 5 ຄະແນນ. ະປູຮັບໄດ້ເນາະ. ໂອ້ຍ ຖືກຕຳເນາະ. ໄປແລ້ວ. ກຳບານອອກມາຕຳອີກເພິ່ນວ່າ. ສົ່ງຫາເບີ 9 ເບີ 9 ຈ່າຍອອກມາ. ໂອ້ຍ ຮັບໄດ້ອີກຢູ່ ຮັກສາບານໄວ້ໄດ້ຢູ່ເພິ່ນວ່າ. ໂອ້ຍ ງາມຫຼາຍເນາະ ໃນການຊຸດໂກຮອບນີ້. ແຕ່ກຳມະການບອກວ່ານັອກອອນເນາະ. ອອກຈາກສະກັມໄປແລ້ວຕອນນີ້. ສົ່ງ ໂອ້ຍ ຖືກຍູ້ແລ້ວເນາະຕອນນັ້ນ. ວ່າຈັ່ງໃດກະປູເຮົາ ເອົາລົງບໍ່? ເອົາລົງໄດ້ບໍ່? ຍັງບໍ່ລົງເນາະເພິ່ນວ່າ. ຍັງໄປໄດ້ອີກ. ລົ້ມລົງໄປແລ້ວ ເຄລຍເນາະ. ເອົາໄປ ເບີ 7 ເຮົາ ໄປໄດ້ບໍ່? ຖືກເກາະລົງໄປອີກ. ກັບຄືນມາເນາະ ຖືກຫຼອກ. ອ້າວ ຈັ່ງໃດ? ໂອ້ ບອກເລີຍວ່າເມື່ອກີ້ນີ້ຖືກຫຼອກເນາະ. ເບີ 3 ຈັ່ງໃດ? ເບີ 3 ເຮົາ. ມາແລ້ວໂຕໃຫຍ່ເຮົາ ໄປຊື່ເລີຍເນາະເພິ່ນວ່າ. ແໝ ຮອບນີ້ ບອກເລີຍວ່າລາອອນແກ້ເກມໄດ້ດີຫຼາຍເນາະ. ໃສ່ໂຕໃຫຍ່ຕຳໄປອີກເນາະ. ມາອີກຮອບໜຶ່ງເພິ່ນວ່າ ໄປອີກ ຟ້ອນເພິ່ນວ່າ. ມາອີກເນາະ ວ່າຈັ່ງໃດ? ຖືກຍູ້ ຖືກຍູ້. ເປັນບານອອກຫ່າງເນາະຕອນນີ້. ມາເບິ່ງກັນວ່າການຍົກເລເອົານີ້ ທີມໃດຈະສູງ ຫຼືວ່າທີມໃດຈະມືໄວເນາະ ຍາດບານໄປ. ຄູຝຶກເພິ່ນສັ່ງແລ້ວເນາະ ຕອນນີ້ຢູ່ໜ້າທ້າຍແລ້ວ ເຮັດຈັ່ງໃດຊິໄດ້ຄະແນນ ເພິ່ນວ່າ. ຫຼິ້ນສູດເນາະ ຕອນນີ້ເພິ່ນໄປແລ້ວ ກະປູຄຳວ່າຈັ່ງໃດ? ເບີ 4 ໂຊໄປ. ໂອ້ຍ ຖືກຕຳໄດ້ເນາະ. ຍັງເປັນການຄອງບານຂອງທີມກະປູຄຳຢູ່. ບານອອກຫຼັກແລ້ວເນາະ. ຄູຝຶກສັ່ງເຕັມທີ່ເນາະ ຕອນນີ້ທັງສອງຝ່າຍເລີຍ. ຈະເອົາໄປຮອກເສັ້ນແລ້ວ ວ່າຈັ່ງໃດ? ຍັງຮັກສາບານໄດ້ຢູ່. ໂອ້ໂຫຍ ບໍ່ເຫັນວ່າເບີໃດເນາະ ເພິ່ນບົນໄດ້ດີຫຼາຍ. ມາແລ້ວ ຈ່າຍອອກມາແລ້ວ ຖືກກ່ອນ ລ້ຳລົງໄປ. ກຳມະການວ່າເປັນບານຟໍເວີດເນາະ. ພັກກິນນ້ຳໄປກ່ອນເດີ ກໍໄດ້. ະກັບເຂົ້າມາ ອ້າວ ໄມບໍ່ເປີດ ຄວາຍ. ແລະ ສົ່ງມາຮອດທາງເສັ້ນແລ້ວ ຈັ່ງໃດ ວາງທຣາຍໄດ້ຫຼືບໍ່? ແລະ ທຣາຍສຳລັບທີມໄລອອນ. ເຮົາຈະມາເບິ່ງວ່າທີມໄລອອນເຮົາຈະເຕະເຂົ້າປະຕູເພື່ອຮັບຄະແນນອີກ 2 ຄະແນນໄດ້ຫຼືບໍ່? ບໍ່ເຂົ້າເນາະ. ຕອນນີ້ໄລອອນມີຢູ່ 10 ຄະແນນ ແລະ ກະປູມີຢູ່ 7 ຄະແນນ. ຫ່າງກັນບໍ່ຫຼາຍເນາະ ດ້ວຍຄະແນນ. ແລ້ວມາເບິ່ງວ່າກະປູຄຳເຮົາຈະເຮັດແນວໃດ ເພື່ອຈະໄດ້ທຣາຍ ແລະ ໄລອອນຈະເຮັດແນວໃດ ເພື່ອຈະໄດ້ທຣາຍອີກເທື່ອໜຶ່ງ. ໄລອອນເກັບເລ່ນເນາະ ເບີ 7 ເຮົາ. ມາແລ້ວ ມາແລ້ວ ຮອດນ້ອງເບີ 7 ແລ້ວ ໄດ້ໃດ ຖືກດຶກ ໂອ້ຍ. ນ້ອງເບີ 7 ເນາະ ມີຄວາມຄ້າຍຄືຂອງລຸ້ນເອື້ອຍເນາະ ຄົນໜຶ່ງເນາະ ຄືກັນເລີຍ. ໄຫວບໍ່ເນາະ? ເພິ່ນຊື່ນ້ອງຝົນເນາະ ນ້ອງເບີ 7 ເຮົາ. ແລະ ເປັນບານໃໝ່ຂອງທີມໄລອອນເນາະ ຈາກລູກໃໝ່ເມື່ອກີ້ນີ້. ມາເບິ່ງວ່າໄລອອນເຮົາຈະເຮັດແນວໃດ. ໂຕໃຫຍ່ຕຳລົງໄປ ຮັກສາບານໄວ້ໄດ້ຢູ່. ສົ່ງອອກໄປແລ້ວ. ໂອ້ໂຫ ກະປູກະໃຫ້ເບີໂຕໃຫຍ່ເນາະ ຕຳຄືກັນເພິ່ນວ່າ. ດັນເອົາເນື້ອທີ່ກ່ອນ ສົ່ງໃຫ້ຫຼັງແລ່ນແລ້ວ. ຕອນນີ້ຮອດປີກບໍ່? ຮອດປີກແລ້ວ ໄປໄດ້ບໍ່? ໂອ້ຍ ຫຼຸດມືເນາະ. ກຳມະການເປົ່າໝາກຫວີດວ່າເປັນບ້ານສະກຳ. ເອົາໄປແລ້ວ ເບີ 2 ເຮົາສົ່ງຫຼືບໍ່ສົ່ງ? ບໍ່ສົ່ງເນາະ ຕຳລົງໄປ ຮອດເບີ 5. ເປັນການສະກຳຂອງທີມໄລອອນເນາະ ຕອນນີ້ໄລອອນໄດ້ໃສ່ບານເຂົ້າໄປ ອອກມາແລ້ວ ສົ່ງເນາະ ໄປໄດ້ບໍ່? ຫຼຸດແລ້ວບໍ່? ຫຼຸດຫຼືບໍ່ຫຼຸດ? ໜ້າຈະບໍ່ຫຼຸດ ຕອນນີ້ຖືກດຶງໄວ້ ຮອດເບີ 3 ເບີ 3 ເຂົ້າທາງໃດ? ສົ່ງມາອີກ ຂ້າງນອກ ເປັນໃດນ້ອງ? ໂອ້ຍ ຖືກຕຳເນາະ ຈັງໆເລີຍຮອບນີ້ ເກັບບານຂຶ້ນໄປຫຼິ້ນໄດ້. ໂອ້ໂຫ ຖືກດຶງຂາ ຮອບນີ້ ແລະແນ່ນອນວ່າບານເປັນຫຼັກແລ້ວ ບໍ່ສາມາດຕຳຫຼັກ ຫຼືວ່າເຄຍຫຼັກໄດ້ເນາະ ເປັນບານໃໝ່ຂອງທີມໄລອອນເຮົາ. ສະກຳເນາະ ໄລອອນເຮົາເລືອກເອົາສະກຳ. ຖ້າວ່າໄລອອນເຮົາສົ່ງໄວກວ່ານີ້ເນາະ ຈະບອກເລີຍວ່າຈັກໄດ້ປຽບຫຼາຍ ເພາະວ່າມີໂຕໃຫຍ່ ເພາະວ່າໂຕໃຫຍ່ຕຳໆແລ້ວ ໄລອອນສົ່ງອອກຈະໄດ້ປຽບກະປູຫຼາຍ ແລະກະປູກໍມີໂຕໄວເຊັ່ນກັນເນາະ ແລ້ວກໍມີນ້ອງສົ້ມເນາະ ທີ່ເພິ່ນເຂົ້າມາຊ່ອຍທີມຄັ້ງນີ້ ເພິ່ນມາຫຼິ້ນຢູ່ເຊັນເຕີໃນ. ຖ້າບານຮອດມືເພິ່ນແລ້ວ ເປັນໄປໄດ້ອາດຈະໄດ້ທຣາຍເນາະ. ແລະການແຂ່ງຂັນໃນຕອນນີ້ແມ່ນການແຂ່ງຂັນລະຫວ່າງທີມກະປູຄຳຢູ່ໃນຊຸດສີຟ້າເຫຼືອງເນາະ ແລະໄລອອນຢູ່ໃນຊຸດສີເຫຼືອງ. ໄປແລ້ວ ເບີ 3 ເຮົາສົ່ງ ໂອ້ຍ ຕຳ ເປັນຫຼັກແລ້ວ ສົ່ງອອກໄປ ສົ່ງອອກໄປອີກ ເພິ່ນວ່າ ເບີ 7 ເຮົາຈັ່ງໃດ ໄປໄດ້ບໍ່ນ້ອງ ໄປໄດ້ບໍ່ ສອງຄົນ ຄູຝຶກສັ່ງວ່າແລ່ນທາງໜ້າເນາະ ແລ່ນໄປທາງໜ້າຢ່າງດຽວ ບໍ່ສົນໃຜ ເພິ່ນວ່າ ເປັນຫຼັກແລ້ວ ເບີ 3 ເຮົາໄປເອງ. ໂອ້ໂຫ ແທັກໂກ້ງາມອີ່ຫຼີເນາະ. ມາແລ້ວ ເບີ 3 ເຮົາ ວ່າໃດ ເສີດສາຍຫຼືບໍ່? ແລ່ນຊື່ຫຼືສົ່ງ? ແລ່ນຊື່ແລ້ວ ເພິ່ນວ່າ ຕາມໄປເລີຍ ເພິ່ນວ່າ ສົ່ງໄປໃຫ້ໝູ່ຕາມອີກ ໂຕໃຫຍ່ເຮົາ ເບີ 25 ເອີ. ໂອ້ຍ ເນາະ ຖືກຕັດບານໄປ ໂອ້ຍ. ໜ້າເສຍດາຍເນາະ ຖ້າຮັບໄດ້ເມື່ອກີ້ນີ້ ຄືບອກເລີຍວ່າເຫັນທຣາຍແນ່ນອນເນາະ ສອງຄັ້ງແລ້ວ ສຳລັບທີມກະປູຄຳເນາະ ຖ້າຮັບໄດ້ນີ້ບອກເລີຍວ່າທຣາຍອີ່ຫຼີເນາະ. ນ້ອງເບີ 7 ນີ້ຖອດແບບສາວແຫຼ້ບ້ານຈະເລີນໄຊອີ່ຫຼີເນາະ ເບິ່ງຈັ່ງໃດກໍຄ້າຍຄືອີ່ຫຼີ. ໄອດອລຂອງໃຜຫຼາຍໆຄົນເນາະ. ແລະໃສ່ບານເຂົ້າໄປແລ້ວໃນຕອນນີ້ ເບີ 8 ເອົາບານອອກມາ ນ້ອງເບີ 3 ເຮົາ ສົ່ງໃຫ້ເບີ 25 ເບີ 25 ຈ່າຍອອກໄປເຊັນເຕີໃນ ສົ່ງໃຫ້ອອກນອກ ອອກໄປແລ້ວ ວິງໄດ້ ໂອ້ຍ ຖືກລັກໄດ້ນະຕອນນີ້. ສົ່ງກັບເຂົ້າມາຄືນ. ຄົນເຮົາເຫຼືອ ເຮົາວ່າຄົນເຮົາເຫຼືອຕອນນີ້ ວ່າຈັ່ງໃດ? ລົ້ມລົງໄປເປັນຫຼັກແລ້ວ. ສົ່ງໃຫ້ເບີ 25 ອີກ. ແລະພັກເຄິ່ງເວລາເນາະ. ແລະກັບເຂົ້າມາສູ່ເຄິ່ງເວລາທີສອງເນາະ ຕອນນີ້ເປັນການເປີດບານຂອງໄລອອນ ເພື່ອຈະໃຫ້ທີມກະປູຄຳໄດ້ຮັບ. ບຸກໄປແລ້ວເບີ 9 ກະປູຄຳໄວ້ໃນ ອ້າວ ໄດ້ເນາະ ກະປູຄຳ. ຕິດແລ້ວນະຕອນນີ້ ເພິ່ນວ່າ. ກຳມະການເປົ່າໃຫ້ເປັນບາດໝາຍຂອງທີມກະປູຄຳເນາະ. ມາແລ້ວເບີ 20 ເຮົາ ແລ່ນໂຄ້ງໄປ ແຕ່ຢູ່ໃນໜ້າຊ່ອຍຂອງຕົວເອງຢູ່ເນາະ. ມາແລ້ວ ຕອນນີ້ເບີ 7 ເຮົາໄປໃດ? ໄປໄດ້ບໍ່? ໄປບໍ່ລອດເນາະ ລົ້ມລົງໄປແລ້ວຕອນນີ້. ເປັນບານນັອກອອນຂອງທີມໄລອອນເນາະ. ກະປູຄຳຈະເປັນຝ່າຍໃສ່ບານເຂົ້າໄປໃນສະກຳ. ໂອ້ໂຫຍ ທັງດຶງເສື້ອດຶງຂານະຕອນນີ້ ກວ່າຈະລົ້ມເບີ 23 ເຮົາ. ສົ່ງມາແລ້ວເຮົາ ເບີ 7 ເຮົາ ເປັນຈັ່ງໃດ? ຈິກຈັກ ຈິກຈັກ ເພິ່ນວ່າ ໄປແລ້ວ ໄປໄດ້ບໍ່? ຖືກຕົວໃຫຍ່ ເອີຍ ຖືກດັກໄວ້ໄດ້ເນາະ. 25 ເຮົາ ເອີຍ ສົ່ງອອກມາຂ້າງຫຼັງ ຖືກກອດໄວ້. ເບີ 17 ເຮົາແລ່ນໄປແລ້ວ ແອນ ສົ່ງອອກໄປຂ້າງໜ້າ ເອີຍ ກຳມະການເປົ່າ ເນາະ ບອກເລີຍຊ່າງວຸ່ນວາຍຊະເຫຼືອເກີນ. ສະກາວເນາະ ເປັນຂອງໄລອອນ. ອັນຍ່າງໄປບອກເຂົາເຈົ້າເອົາເພງລົງໃຫ້ແດ່ວ່າ ລົງອີກໜ້ອຍໜຶ່ງແດ່ ບອກເຂົາເຈົ້າເອົາເພງລົງໃຫ້ອີກແດ່ວ່າຊີ້ ເອົາເພງລົງໃຫ້ອີກແດ່ໜ້ອຍໜຶ່ງວ່າຊີ້ ມັນຊິສັບສົນ ມັນຊິຫຼົງຮ້ອງເພງອີກນະ. ຳມະການເປົ່າໝາກຫວີດກ່ອນເນາະ. ບໍ່ເປັນຫຍັງ ຢ່າເຂົາເຈົ້າ ເພາະວ່າຮ້ານອັນນັ້ນຈັ່ງໃດກໍບໍ່ໃຫ້ທຸບ ເຂົາບໍ່ໃຫ້ເພິ່ນມ້າງໃຫ້ຍື່ນແຫຼະ ມີແຕ່ວ່າເພິ່ນຊິເອົາໄປເອົາ ນອນໃນຮ້ານກໍນອນໃນຮ້ານ ມີແຕ່ວ່າເຮົາເອົາເຄື່ອງອອກ ແລ້ວກໍຊື້ເຄື່ອງເຂົ້າໃໝ່ເອົາ ເຮັດຄືເຮົາລົມກັນເມື່ອຄືນນີ້ແຫຼະ ບອກເຂົາເຈົ້າວ່າຍ້າຍ ແລ້ວກໍແລ້ວ ເລື່ອງຂອງເຂົາເຈົ້າ. ເພິ່ນບອກວ່ານ້ຳອອກ ນ້ຳອອກເນາະ ຕອນນີ້ທີມເສີບນ້ຳເພິ່ນກໍຊັບພອດທີມດີຂະໜາດເນາະ. ລົບກວນເນາະ ໃຜເປີດເພງເນາະ ເອົາສຽງເພງລົງໃຫ້ແດ່ ດຽວທາງໂຄສົກຊິໄດ້ຮ້ອງນຳໄດ໋ນີ້. ເປັນບ້ານໃໝ່ຂອງກະປູຄຳນຳມາແລ້ວ ເບີ 1 ຈາກກະປູຄຳເຮົາ ຮຸ່ງ 3 ຮຸ່ງ 4 ລົ້ມລົງໄປແລ້ວ ໂອ້ຍ ຈັງຫວະເພິ່ນເຄຍເນາະ ໄປແລ້ວ ໂຊໄປນອກແລ້ວ ເຫຼືອຫຼືບໍ່ເຫຼືອ ຖືກໄລ່ຫຼືບໍ່ໄລ່ ຖືກດັກໄວ້ກ່ອນນະຕອນນີ້ ກະປູຄຳຖືກລົ້ມລົງໄປແລ້ວ. ມາອີກ ໂຕໃຫຍ່ອີກ ສົ່ງມາ ສົ່ງອອກໄປ ເອີຍ ກຳມະການເປົ່າໃຫ້ເປັນບານໃໝ່ເນາະ ທາງທີມກະປູຄຳ ເພິ່ນຈະແທັບຫຼິ້ນ ຫຼືເພິ່ນຈະສະກ້ຳເນາະ ເພິ່ນແທັບຫຼິ້ນ ເພິ່ນວ່າ ຂ້ອຍໄດ້ປຽບແລ້ວຮອບນີ້ ສົ່ງມາຂ້າງຫຼັງ ໂຕໃຫຍ່ຕຳ ຈິກຈັກ ຈິກຈັກ ເອີຍ ສອງຄົນ ບໍ່ລົງເນາະ ເພິ່ນວ່າຂາເພິ່ນແຂງຫຼາຍ ກະປູຄຳ. ມາແລ້ວ ມາແລ້ວ ເບີ 1 ຈາກກະປູຄຳມາແລ້ວ ໂອ້ຍ ໂອ້ຍເນາະ ເພິ່ນວ່າຕຳເຂົາກໍຕຳຄືກັນເນາະ ຕອນນີ້ເບີ 1 ເຮົາມັນກໍສູ້ຕາຍເນາະ. ຈັບບານໄດ້ແລ້ວ ກະປູຄຳເຮົາໄປໃນ ສົ່ງມາ ໂອ້ຍ ເອີຍ ລະລົງໄປແລ້ວ ກຳມະການວ່າອອກແລ້ວເນາະ ຕີນອອກເສັ້ນ ເພິ່ນວ່າຕີນອອກເສັ້ນນະ. ອອກມາແລ້ວເນາະ ຕອນນີ້ເບີ 4 ຄອງບານ ຂໍອະໄພ ເບີ 3 ເນາະ ຄອງບານໄດ້ຢູ່ທາງທີມໄລອອນເຮົາ. ຈາໄປແລ້ວ ເບີ 7 ເຮົາ ເສີດສາຍຫຼືບໍ່ເສີດສາຍ ເບິ່ງກັນຕອນນີ້ນະ ຕອນນີ້ ໂຄ້ງໄປແລ້ວ ຖືກດຶງໄດ້ບໍ່ ຖືກດຶງເສື້ອເນາະ ໄປໄດ້ຕໍ່ເພິ່ນວ່າ. ອອກເສັ້ນເນາະ ກຳມະການຍົກຊຶງແລ້ວ ອາດຈະເປັນບານຟໍເວີດກ່ອນເນາະ. ໄດ້ບານສະກຳ, ກະປູຄຳໄດ້ໃສ່ບານເຂົ້າໄປໃນສະກຳຕອນນີ້. ໂອ້ຍ ຮອບນີ້ເພິ່ນຖ່າງເຕັມທີ່ເລີຍ. ໂອ້ຍ ແທັກເກິ້ນກໍງາມເນາະ. ນີ້ແຫຼະສິ່ງທີ່ຕ້ອງການເນາະ ທີ່ຢາກເຫັນກໍຄືຖ່າງເລີຍຢ່າງດຽວ. ກຳມະການຟ້າວຢຸດເວລາເນາະ. ອອກໄປແລ້ວເນາະ ຈາກສະກຳ ຖືກແທັກເກິ້ນລົງໄປ ຈ່າຍມາ ໂຕນ້ອຍກະຢ່າ ຈ່າຍອອກມາອີກແລ້ວ. ໂອ້ໂຫຍ ເບີ 2 ຢູ່ໃນ ຊອກໃຫ້ເບີ 12 ເບີ 12 ແລ່ນເຂົ້າໄປໃນ. ລະເປັນບານສະກ້ຳເນາະ. ຕອນນີ້ເບີ 12 ເຮົາຈ່າຍອອກໄປແລ້ວ ເບີ 3 ສົ່ງອອກໄປຫາເບີ 9 ເບີ 9 ຫຼອກບໍ່ຫຼອກ? ຫຼອກເນາະ ແຕ່ວ່າຖືກຕຳເນາະ. ນ້ອງເບີ 7 ແລ້ວ ຈັ່ງໃດ ແລ່ນໄປໄດ້ບໍ່? ຖືກດັກເພິ່ນວ່າ ໄປບໍ່ຮອດຊ້ຳເອື້ອຍເອີຍ ເພິ່ນວ່າ. ມາແລ້ວ ໂອ້ຍ ໜ້າເສຍດາຍເນາະ. ກະປູຍັງຮັກສາບານໄວ້ຢູ່ ແທັກລົງໄປ ເອີຍ ກຳມະການເປົ່າແລ້ວ. ພັກກິນນ້ຳເນາະ. ມາໂຄສະນາຕອນນີ້ວະ. ກົດຕົວນີ້ບໍ່ວະ? ບໍ່ຈື່. ຊິໄປຍາກຫຍັງເກາະ ກືນນ້ຳລາຍຫັ້ນ. ນ້ຳລາຍກໍບໍ່ມີໃຫ້ກືນລະ. ເອື້ອຍແຮ່ງເວົ້າຈົນຄໍແຫ້ງຢູ່ນີ້ນະ. ທັງເປົ່າທັງເວົ້າ ມັນຊິບໍ່ພໍ. ອົດທົນ ອົດທົນ ອີກ 20 ນາທີ ແລ້ວກໍພັກຍາວລະ ສູ້ໆ. ໂອໂລ ເຈົ້າກໍມາເປັນກຳມະການແມ່ ປານນັ້ນ. ແລະ ກັບເຂົ້າມາສູ່ການແຂ່ງຂັນເນາະ. ຕອນນີ້ເປັນການສະກ້ຳຂອງທີມກະປູຄຳເນາະ ຈະໄດ້ໃສ່ບານເຂົ້າໄປໃນສະກ້ຳ ໃສ່ເຂົ້າໄປແລ້ວ. ບານອອກ ບານອອກ ເພິ່ນວ່າ ຈ່າຍອອກມາ ຫາຕົວນີ້ອີກເທື່ອໜຶ່ງ ເບີ 1 ໂອ້ຍ ສອງຄົນເນາະ ເພິ່ນວ່າຮອບນີ້ບໍ່ມີຫຼຸດແນ່ນອນ. ເປັນບານນ້ອງອອນເນາະ ທາງໄລອອນເຮົາຈະເປັນຝ່າຍໃສ່ບານເຂົ້າໄປໃນສະກຳ ແຕ່ວ່າມີການບາດເຈັບຢູ່ສະໜາມເນາະ ກຳມະການເປົ່າຢຸດເວລາ. ໂອເຄ ໂອເຄ ໂອເຄ. ແລະ ເຮົາຂໍປະກາດເນາະ ການມອບຂັນລາງວັນເນາະ ລຸ້ນອາຍຸບໍ່ເກີນ 16 ປີເນາະ ທັງຍິງ ແລະ ຊາຍ ເຮົາຈະມອບພ້ອມກັນມື້ແລງບາດດຽວເລີຍເດີ. ແລະ ອີກເທື່ອໜຶ່ງເນາະ ການມອບຂັນລາງວັນ ທັງຍິງ ແລະ ຊາຍ ລຸ້ນອາຍຸບໍ່ເກີນ 16 ປີ ເຮົາຈະມອບການແຂ່ງ ຂໍອະໄພເນາະ ເຮົາຈະມອບຂັນລາງວັນໃນຕອນແລງບາດດຽວເລີຍ ພ້ອມກັນກັບຂັນຜູ້ໃຫຍ່ເນາະ. ໃກ້ເສັ້ນທຣາຍເຕັມທີ່ແລ້ວ ເບິ່ງວ່າຈະໄດ້ທຣາຍຫຼືບໍ່ເນາະ. ມາເບິ່ງວ່າແລ້ວເຮົາຈະເຮັດໄດ້ຫຼືບໍ່ ຫຼືວ່າກະປູຈະຕ້ານໄດ້. ນອນ ຊິຕາຍລະ ຊອກອັນຫຍັງ. ມາແລ້ວຕອນນີ້ ເບີ 12 ເຮົາ ຖືກນູອອກມາເນາະ ຖືກດັນອອກມາ ໄປບໍ່ຮອດເສັ້ນໄຟ ກະປູດັນອອກມາກ່ອນ ຖືກລັກບານໄດ້ເນາະ ກະປູໄດ້ຄອງບານຊ້ຳບັດນີ້. ກຳມະການເປົ່າໃຫ້ເປັນບານໃໝ່ຂອງທີມກະປູຄຳເນາະ. ຕອນນີ້ກຳມະການກໍຍັງສັບສົນເນາະ. ໂອ້ຍ ໂອ້ຍ ຖືວ່າດີຫຼາຍເນາະ ຍາດບານໄດ້. ກຳມະການເປົ່າໃຫ້ເປັນບານນ້ອງອອນເນາະ ໂດຍໄລອອນຈະເປັນຝ່າຍໃສ່ບານເຂົ້າໄປໃນສະກຳ. ແລະ ຍັງຄົງເປັນການສະກຳຢູ່ເນາະ. ໂດຍແມ່ນທີມໄລອອນເຮົາໄດ້ຄອງບານ. ເບີ 7 ເຮົາໄປແລ້ວ. ໂອ້ຍ ຖືກເກາະນະເພິ່ນວ່າ ຖືກເກາະໜ້ອຍດຽວ. ໄປແລ້ວ. ໂອ້ຍ ລົງໄປອີກແລ້ວ. ກຳມະການຍົກທຸງເນາະ. ຄິດວ່າມາສົ່ງກາເຟຊັ້ນດອກ. ໂອ້ຍ ໜ້າເສຍເນາະ ເກືອໃຈເດ້ເນາະ. ຢືນຊຶ້ງເຮັດຫຍັງ? ມຶງກະຈັບແລ້ວກະທັງເຂົ້າໄປ ແລ່ນຊື່ສູ. ໂອ້ຍ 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 ກູຈະຕົບກົກຫູເລີຍເນາະ. ເອົາ ໂອ້ຍ ໜ້າເສຍດາຍເນາະ ຄິດວ່າຈະໄປຊື້ ຈົບການແຂ່ງຂັນໃນຮອບນີ້ເນາະ ແລະ ທີມທີ່ຊະນະແມ່ນທີມ